ສະບາຍດີ, ສຳລັບລູກຄ້າທ່ານໃດທີ່ຢາກກວດສອບສະຖານະພັດສະດຸຂອງທ່ານ, ຄລິບນີ້ເຮົາຈະມາແນະນຳສີ່ຊ່ອງທາງໃນການຮັບຮູ້ວ່າພັດສະດຸຂອງທ່ານຮອດສາຂາປາຍທາງແລ້ວຫຼືຍັງ. ຊ່ອງທາງທີໜຶ່ງ, ກວດສອບທາງພະນັກງານບໍລິການ. ເມື່ອພັດສະດຸຮອດສາຂາປາຍທາງ, ພະນັກງານບໍລິການຈະໂທແຈ້ງວ່າເຄື່ອງຂອງທ່ານຮອດສາຂາປາຍທາງແລ້ວ. ຊ່ອງທາງທີສອງ, ກວດສອບທາງຂໍ້ຄວາມ. ເມື່ອພະນັກງານໄດ້ຮັບພັດສະດຸແລ້ວ, ຈະມີຂໍ້ຄວາມແຈ້ງເຕືອນໃນມືຖືຂອງລູກຄ້າ ແລະ ເມື່ອພັດສະດຸຮອດສາຂາປາຍທາງແລ້ວ, ກໍຈະມີຂໍ້ຄວາມແຈ້ງເຕືອນອີກເທື່ອໜຶ່ງ, ທັງຜູ້ຝາກ ແລະ ຜູ້ຮັບ ວ່າພັດສະດຸຂອງລູກຄ້າຮອດສາຂາປາຍທາງແລ້ວ. ຊ່ອງທາງທີສາມ, ກວດສອບທາງແອັບ HAL Logistics. ເມື່ອລູກຄ້າເຂົ້າໄປໃນແອັບ, ຈະມີຊ່ອງໃຫ້ລູກຄ້າພິມເລກໃບບິນ, ຈາກນັ້ນແອັບກໍຈະສະແດງສະຖານະພັດສະດຸຂອງທ່ານ ຫຼື ລູກຄ້າຈະສະແກນບາໂຄດໃນໃບບິນກໍໄດ້ເຊັ່ນດຽວກັນ. ຊ່ອງທາງທີສີ່, ກວດສອບທາງເວັບໄຊ. ລູກຄ້າສາມາດເຂົ້າໄປໃນທີ່ເວັບໄຊ hal-logistic.la ຈະມີຊ່ອງໃຫ້ລູກຄ້າພິມເລກໃບບິນ, ຈາກນັ້ນກໍຈະຂຶ້ນສະແດງສະຖານະພັດສະດຸຂອງທ່ານ. ຮຸ່ງອະລຸນໂລຈິສຕິກ, ພວກເຮົາໃຫ້ຫຼາຍກວ່າການຂົນສົ່ງ.